ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພະຫັດທີ 25 ທັນວາ 2025 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບປະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກະສັນ. ເຈົ້າ ມື້ນີ້ໄດ້ຍິນວ່າເປັນມື້ທີ່ມີຄວາມໝາຍຄວາມສຳຄັນອີກມື້ໜຶ່ງໄດ໋ເນາະ. ເຈົ້າ ເປັນອີກມື້ໜຶ່ງ ກໍຄືຈະມີພິທີເປີດນຳໃຊ້ຂົວມິດຕະພາບລະຫວ່າງລາວໄທ ບໍລິຄຳໄຊ ບຶງການ ເຊິ່ງເປັນຂົວລະຫວ່າງ ລາວໄທ ປະເທດ ຄັ້ງທີ ແຫ່ງທີ ແຫ່ງທີຫ້າ ນັ້ນແຫຼະ. ເຈົ້າ ຫຼາຍທ່ານກໍຄືຊິຈື່ເນາະ. ແຫ່ງທຳອິດກໍແມ່ນນະຄອນຫຼວງວຽງຈັນກັບໜອງຄາຍ. ເຈົ້າ. ແຫ່ງທີສອງແມ່ນສະຫວັນນະເຂດ ມຸກດາຫານ. ແຫ່ງທີສາມ ຄຳມ່ວນກັບນະຄອນພະນົມ. ແຫ່ງທີສີ່ກໍຫ້ວຍຊາຍກັບຊຽງຂອງ ແລະ ແຫ່ງທີຫ້າຈະເປີດນຳໃຊ້ທາງການໃນມື້ນີ້ ບໍລິຄຳໄຊ ບຶງການ. ເຈົ້າ. ໂທລະພາບແຫ່ງຊາດລາວ ຊ່ອງ 1 ຊ່ອງ 3 ມີການຖ່າຍທອດສົດ. ມີການຖ່າຍທອດສົດ. ນອກຈາກຖ່າຍທອດສົດທາງໂທລະພາບ, ທ່ານຜູ້ຊົມສາມາດຕິດຕາມໄດ້ທາງເພຈຂອງເຟສບຸກໂທລະພາບແຫ່ງຊາດລາວ. ເຮົາກໍມີການໄລຟ໌ສົດໃຫ້ຕິດຕາມເຊັ່ນດຽວກັນ. ເຈົ້າ ກໍເລີ່ມຕັ້ງແຕ່ເວລາ 16 ໂມງ 30 ເປັນຕົ້ນໄປ. ເຈົ້າ. ເອົາ ມື້ນີ້ພວກເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ໄປເລີ່ມທີ່ສະຫາຍເລຂາທິການໃຫຍ່ປະທານປະເທດ ໄດ້ຕ້ອນຮັບການຢ້ຽມຄຳນັບຂອງຄະນະຜູ້ແທນພັກຄອມມູນິດຈີນ ໃນໂອກາດເດີນທາງມາຢ້ຽມຢາມລາວ. ໃນຕອນເຊົ້າວັນທີ 24 ທັນວາ 2025 ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນພັກຄອມມູນິດຈີນ ນຳໂດຍສະຫາຍ ເຊຍ ຊຸນທາວ ກຳມະການສູນກາງພັກ, ຮອງຫົວໜ້າຜູ້ປະຈຳການໂຮງຮຽນພັກຂອງສູນກາງພັກຄອມມູນິດຈີນ ໂອກາດເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມແຜນການຮ່ວມມືລະຫວ່າງສອງພັກລາວ-ຈີນ ປະຈຳປີ 2025 ເພື່ອຊຸກຍູ້ການພົວພັນຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ສືບຕໍ່ກ້າວສູ່ລວງເລິກ ແລະ ເຜີຍແຜ່ຜົນສຳເລັດກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ ທີ່ໄດ້ດຳເນີນໃນເດືອນຕຸລາຜ່ານມາ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຊົມເຊີຍຕໍ່ການມາເຄື່ອນໄຫວຢ້ຽມຢາມ ແລະ ປາຖະກະຖາຢູ່ລາວຂອງຄະນະໃນຄັ້ງນີ້, ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ, ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ກໍຄືບັນດາແຜນການຮ່ວມມືລະຫວ່າງສອງພັກປະຈຳປີ 2025 ແລະ ຍິນດີຊຸກຍູ້ໃຫ້ຂະແໜງການທີ່ກ່ຽວຂ້ອງສືບຕໍ່ຮ່ວມມືກັບຝ່າຍຈີນ ຈັດຕັ້ງຜັນຂະຫຍາຍຄວາມຮັບຮູ້ທີ່ເປັນເອກະພາບລະຫວ່າງການນຳສູງສຸດຂອງສອງພັກສອງລັດລາວ-ຈີນ, ສືບຕໍ່ຮັກສາການໄປມາຫາສູ່ກັນຢ່າງເປັນປົກກະຕິ, ແລກປ່ຽນບົດຮຽນໃນການຄຸ້ມຄອງພັກ, ບໍລິຫານປະເທດ, ການກໍ່ສ້າງພັກພະນັກງານ ແລະ ການຊຸກຍູ້ເພີ່ມທະວີແລກປ່ຽນດ້ານວັດທະນະທຳສັງຄົມ, ການໄປມາຫາສູ່ກັນລະຫວ່າງປະຊາຊົນສອງຊາດລາວ-ຈີນ. ຕີລາຄາສູງຕໍ່ການປາຖະກະຖາຂອງສະຫາຍ ເຊຍ ຊຸນທາວ ເຊິ່ງເນື້ອໃນຈິດໃຈຂອງກອງປະຊຸມຄົບຄະນະເທື່ອທີ 4 ສະໄໝທີ 20 ຂອງພັກຄອມມູນິດຈີນ ກໍຄືບົດຮຽນຂອງພັກລັດຈີນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ຖືເປັນບົດຮຽນອັນລ້ຳຄ່າຕໍ່ການວາງແຜນ ແລະ ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລາວ, ເຊິ່ງຈະເປັນໂອກາດທີ່ດີໃຫ້ຝ່າຍລາວກຳໄດ້ເນື້ອໃນສຳຄັນຂອງກອງປະຊຸມດັ່ງກ່າວ ແລະ ນຳມາໝູນໃຊ້ເຂົ້າໃນວຽກງານຕົວຈິງ. ສະຫາຍ ເຊຍ ຊຸນທາວ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍ ທອງລຸນ ສີສຸລິດ ແລະ ເຫັນດີເປັນເອກະພາບຕໍ່ການຕີລາຄາການພົວພັນຮ່ວມມືລະຫວ່າງສອງພັກສອງປະເທດຈີນ-ລາວ ໃນໄລຍະທີ່ຜ່ານມາ ແລະ ໄລຍະປັດຈຸບັນ. ຍິນດີຈະນຳເອົາທິດຊີ້ນຳອັນໜັກແໜ້ນຂອງສະຫາຍ ທອງລຸນ ສີສຸລິດ ໄປຈັດຕັ້ງຜັນຂະຫຍາຍ ເພື່ອຊຸກຍູ້ການພົວພັນຮ່ວມມືຈີນ-ລາວ ໃນທຸກຂົງເຂດຂະແໜງການ ໃຫ້ກ້າວສູ່ລວງເລິກ ແລະ ງອກງາມຍິ່ງໆຂຶ້ນ. ພ້ອມທັງອວຍພອນໃຫ້ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນຕົ້ນປີໜ້ານີ້ ປະສົບຜົນສຳເລັດຢ່າງມີໄຊ. ໄປຕໍ່ທີ່ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ໂດຍທີ່ປະຊຸມໄດ້ເອກະສັນກັນຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນລາວສະໄໝທີ 9. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ດຳເນີນເປັນເວລາ 1 ວັນ ໃນວັນທີ 23 ທັນວານີ້ ທີ່ຫໍປະຊຸມແຫ່ງຊາດ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາການນຳພັກລັດ, ອົງການຈັດຕັ້ງທີ່ຢູ່ອ້ອມຂ້າງຜູ້ແທນພະສົງ, ແນວລາວສ້າງຊາດແຂວງ, ນະຄອນຫຼວງ, ເມືອງ, ທ່ານຜູ້ຊົງຄຸນວຸດທິ ແລະ ແຂກຖືກເຊີນ. ກອງປະຊຸມໃຫຍ່ໄດ້ຄົ້ນຄວ້າຢ່າງເລິກເຊິ່ງ ແລະ ໄດ້ຮັບຮອງເອົາຢ່າງເປັນເອກະພາບຕໍ່ບົດລາຍງານຜົນສຳເລັດການເຄື່ອນໄຫວວຽກງານຕະຫຼອດໄລຍະ 5 ປີ. ກອງປະຊຸມໄດ້ສະແດງຄວາມເຫັນດີເປັນເອກະພາບຕໍ່ການສະຫຼຸບຕີລາຄາຜົນການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8, ບັນດາຜົນງານອັນພົ້ນເດັ່ນທີ່ຍາດມາໄດ້ໃນຕະຫຼອດໄລຍະ 5 ປີຜ່ານມາ, ໄດ້ປະກອບຄຳເຫັນຢ່າງກົງໄປກົງມາ ແລະ ໄດ້ໄຈ້ແຍກຢ່າງເລິກເຊິ່ງບັນດາສາເຫດທີ່ພາໃຫ້ມີຂໍ້ຄົງຄ້າງ. ຈາກນັ້ນໄດ້ຮັບຮອງເອົາຂໍ້ສະຫຼຸບຈຳນວນໜຶ່ງທີ່ເປັນບົດຮຽນທີ່ມີຄວາມໝາຍສຳຄັນ ສຳລັບການສືບຕໍ່ຈັດຕັ້ງປະຕິບັດວຽກງານຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວໃນຕໍ່ໜ້າ. ກອງປະຊຸມໃຫຍ່ໄດ້ຮັບຮອງເອົາທິດທາງແຜນການວຽກຈຸດສຸມ ແລະ ແຜນພັດທະນາອົງການພຸດທະສາສະໜາສຳພັນລາວ 5 ປີຕໍ່ໜ້າ, ເຊິ່ງຈະປະກອບມີ 11 ວຽກຈຸດສຸມ, ເຈັດແຜນງານ, 24 ໂຄງການ, 58 ກິດຈະກຳ. ພິເສດແມ່ນໄດ້ຄົ້ນຄວ້າ ແລະ ເປັນເອກະພາບສູງ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະໄໝທີ 9 ຈຳນວນ 99 ອົງ ແລະ ຜ່ານກອງປະຊຸມຄັ້ງປະຖົມມະເລີກ ໄດ້ຮັບຮອງເອົາຄະນະບໍລິຫານງານປະຈຳການຈຳນວນ 26 ອົງ, ຮັບຮອງເອົາປະທານ ແລະ ຮອງປະທານຈຳນວນເກົ້າອົງ, ໂດຍໄດ້ຮັບຮອງເອົາພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9, ຮັບຮອງເອົາພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ, ພະອາຈານໃຫຍ່ບຸນສວນ ພັນທະວົງ, ພະອາຈານໃຫຍ່ອະທິປະໄຕ ໄມຕີຈິດ, ພະອາຈານໃຫຍ່ວັນຄຳ ວົງສາສຸລິນ, ພະອາຈານໃຫຍ່ພວງປະເສີດ ພູມະວົງ, ພະອາຈານໃຫຍ່ສີທົນ ໄຊຍະວົງສອນ, ພະອາຈານໃຫຍ່ບຸນທະວີ ປະສິດທິສັກ ແລະ ພະອາຈານດຳລົງ ພິມມະຈັກ ເປັນຮອງປະທານ. ໃນໂອກາດນີ້ ທ່ານ ສອນໄຊ ສີພັນດອນ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງທ່ານໄດ້ສະແດງຄວາມຊົມເຊີຍ ແລະ ເປັນເອກະພາບສູງຕໍ່ບົດລາຍງານການເຄື່ອນໄຫວວຽກງານຂອງອົງການພຸດທະສາສະໜາສຳພັນລາວ ໃນໄລຍະ 5 ປີຜ່ານມາ, ພ້ອມທັງຍ້ອງຍໍຜົນສຳເລັດອັນພົ້ນເດັ່ນທີ່ພະເຖລະນຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນລາວທຸກອົງທີ່ຍາດມາໄດ້ຢ່າງສຸດອົກສຸດໃຈ. ຜົນສຳເລັດທີ່ເປັນໜ້າຈົດຈຳລວມມີ ການນຳພາປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດຄັ້ງທີ 8 ຢ່າງຈົບງາມ, ພ້ອມທັງກຳນົດວິໄສທັດຮອດປີ 2040, ຍຸດທະສາດຮອດປີ 2030 ແລະ ແຜນວຽກຈຸດສຸມ 5 ປີ, ນຳພາປັບປຸງທຳມະນູນປົກຄອງສົງລາວໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມລາວໄລຍະໃໝ່, ໄດ້ສືບຕໍ່ຮຽບຮຽງ ແລະ ຈັດພິມປຶ້ມພະໄຕປິດົກ ເປັນພາສາລາວ ແລະ ພາສາບາລີຈຳນວນ 5,000 ຊຸດ, ເຊິ່ງຖືເປັນຄັ້ງປະຫວັດສາດທາງພຸດທະສາສະໜາຂອງລາວ. ທ່ານນາຍົກລັດຖະມົນຕີຍັງໄດ້ຊີ້ໃຫ້ເຫັນເຖິງຈຸດຄົງຄ້າງທີ່ຄະນະນຳອົງການພຸດທະສາສະໜາສຳພັນລາວຊຸດໃໝ່ ຕ້ອງໄດ້ພ້ອມກັນຕັດສິນໃຈແກ້ໄຂຢ່າງຈິງຈັງ ສຳລັບການເຄື່ອນໄຫວໃນຕໍ່ໜ້າ ແລະ ໄດ້ຮຽກຮ້ອງໃຫ້ພະເຖລະນຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາສຳພັນລາວ ຕ້ອງຢືນຢູ່ບົນຈຸດຢືນປະຕິບັດ ແລະ ຍຶດໝັ້ນໃນອຸດົມການຂອງພັກ, ພ້ອມທັງໄດ້ສະເໜີເຈັດທິດທາງສຳຄັນ ເພື່ອນຳພາການເຄື່ອນໄຫວໃນຕໍ່ໜ້າ. ເປັນພື້ນຖານອັນສຳຄັນໃນການເຄື່ອນໄຫວຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃຫ້ປາກົດຜົນເປັນຈິງ ແລະ ນຳເອົາຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໃນຄັ້ງນີ້ ໄປຜັນຂະຫຍາຍ ເພື່ອນຳພາພະສົງສາມະເນນ ພໍ່ຂາວ ແມ່ຂາວ ເຄື່ອນໄຫວດັ່ງນີ້. ໜຶ່ງ, ຕ້ອງສ້າງການຫັນປ່ຽນໃໝ່ຢ່າງແຂງແຮງເລິກເຊິ່ງຮອບດ້ານ, ທາງດ້ານແນວຄິດ, ຈິນຕະນາການຂອງພະສົງສາມະເນນ, ພໍ່ຂາວ ແມ່ຂາວ, ພຸດທະສາສະນິກະຊົນ, ໂດຍການສ້າງແນວຄິດເຊື່ອມຊຶມມູນເຊື້ອຂອງພັກ, ຂອງຊາດ ແລະ ຄວາມເປັນມາຂອງພຸດທະສາສະໜາ, ໂດຍໃຫ້ດຶງດູດຄວາມສັດທາຂອງປະຊາຊົນຕໍ່ພຸດທະສາສະໜາ, ຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີສະຕິເຄົາລົບພະທຳວິໄນ, ທຳມະນູນປົກຄອງສົງລາວ ແລະ ກົດໝາຍລະບຽບການຂອງລັດ. ເພີ່ມຄວາມກະຕືລືລົ້ນໃນການພັດທະນາອົງການພຸດ ແລະ ພັດທະນາບຸກຄະລາກອນສົງ ເພື່ອຍົກລະດັບຄວາມຮູ້ຄວາມສາມາດ. ພ້ອມກັນນັ້ນ ກໍຕ້ອງສືບຕໍ່ເທດສະໜາສັ່ງສອນອອກຕົນຍາດໂຍມ ດ້ວຍຮູບການຕ່າງໆ, ເທດສະໜາຜ່ານສື່ຕ່າງໆໃຫ້ເລິກເຊິ່ງ, ກວ້າງຂວາງ, ທົ່ວເຖິງ, ປຸກລະດົມຂົນຂວາຍພຸດທະສາສະນິກະຊົນໃຫ້ເຂົ້າການຈັດຕັ້ງປະຕິບັດມະຕິຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເປັນຕົ້ນແມ່ນເຂົ້າຮ່ວມຂະບວນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ, ຈິດໃຈ ໄດ້ຮັບການຍົກສູງຂຶ້ນ, ເຂັ້ມແຂງຂຶ້ນເລື້ອຍໆ, ເພື່ອໃຫ້ປະຊາຊົນຮັບຮູ້ ເຂົ້າໃຈບາບບຸນຄຸນໂທດ, ຮູ້ເສີມສ້າງຄຸນນະທຳ, ຮູ້ປັບປຸງຮູບການ ແລະ ວິທີການເທດສະໜາສັ່ງສອນຄຳເວົ້າໃຫ້ເຂົ້າໃຈງ່າຍ ແລະ ສາມາດປະພຶດ ແລະ ປະຕິບັດໃຫ້ເກີດຜົນປະໂຫຍດໃນຊີວິດປະຈຳວັນຢ່າງເປັນຮູບປະທຳ. ການເຮັດບຸນ ແລະ ພິທີທາງສາສະໜາ ຖືວ່າຫຼາຍ ແລະ ກວ້າງຂວາງ. ເຮັດແນວໃດເພື່ອປະຢັດເວລາລົງ, ຮັກສາໄດ້ເນື້ອໃນ, ຄວນມີການດັດປັບໃຫ້ເຂົ້າກັບສະພາບການໃນແຕ່ລະໄລຍະ. ອັນໃດໃຫ້ເປັນລັກສະນະມວນຊົນ, ອັນໃດແມ່ນໃນເວທີທາງການ, ອັນໃດຄວນເຊີນສູນກາງ, ອັນໃດແມ່ນຄວນມອບໃຫ້ທ້ອງຖິ່ນເຂົ້າຮ່ວມໃນພິທີກຳສາສະໜາຕ່າງໆ, ຄວນກຳນົດໃຫ້ມັນແຈ້ງ. ທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງໃຫ້ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວຊຸດໃໝ່ ຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ເປັນແຜນງານ, ໂຄງການ ແລະ ຫັນເປັນນິຕິກຳລະອຽດ, ພ້ອມທັງແບ່ງວຽກ, ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ ແລະ ປັບປຸງທຳມະນູນສົງລາວໃຫ້ເໝາະສົມກັບສະພາບການໃໝ່, ຮັບປະກັນການເຄື່ອນໄຫວຕາມທິດລວມຂອງພັກ ແລະ ສືບຕໍ່ຈັດຕັ້ງພິມຄຳພີພະໄຕປິດົກລາວໃຫ້ສຳເລັດ, ສືບຕໍ່ປະກອບສ່ວນວຽກງານສັງຄົມສົງເຄາະ ແລະ ປະຕິບັດສອງວາລະແຫ່ງຊາດ, ໂດຍສະເພາະວາລະແກ້ໄຂບັນຫາຢາເສບຕິດ ດ້ວຍການອົບຮົມຈິດໃຈປະຊາຊົນໃຫ້ປະຕິບັດຂະບວນການສີ່ບໍ່ ຄື ບໍ່ເສບ, ບໍ່ຊື້, ບໍ່ຂາຍ ແລະ ບໍ່ຜະລິດ, ລຳລຽງຢາເສບຕິດ. ສູນກາງອົງການພຸດທະສາສະໜາສຳພັນລາວ ຕ້ອງເປັນໃຈກາງເຕົ້າໂຮມຄວາມສາມັກຄີ ເປັນປຶກແຜ່ນພາຍໃນຄະນະອົງການພຸດທະສາສະໜາສຳພັນລາວແຕ່ລະຂັ້ນ, ພະສົງ, ສາມະເນນ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໄປຕໍ່ທີ່ກອງປະຊຸມສາມັນຄົບຄະນະກຳມະການສູນກາງແນວລາວສ້າງຊາດຄັ້ງທີ 5 ສະໄໝທີ 11 ໄດ້ຈັດຂຶ້ນໃນວັນທີ 24 ທັນວາຜ່ານມາ. ກອງປະຊຸມພາຍໃຕ້ການເປັນປະທານຂອງສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ. ທີ່ປະຊຸມໄດ້ຜ່ານຮ່າງບົດລາຍງານການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ ແລະ ບັນດາທ່ານຜູ້ແທນກອງປະຊຸມກໍໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນຕໍ່ບັນດາເນື້ອໃນສຳຄັນ ເປັນຕົ້ນຕີລາຄາຜົນການເຄື່ອນໄຫວຮອບດ້ານວຽກງານແນວລາວສ້າງຊາດປະຈຳປີ 2025 ແລະ ທິດທາງແຜນວຽກຈຸດສຸມປະຈຳປີ 2026 ໂດຍສະເພາະແມ່ນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຕີລາຄາໝາກຜົນຂອງການຈັດຕັ້ງປະຕິບັດແຜນພັດທະນາອົງການແນວລາວສ້າງຊາດປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍໄດ້ກຳນົດຄາດໝາຍສູ້ຊົນໃນຕໍ່ໜ້າ, ເຊິ່ງຈະເພີ່ມທະວີການເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາຂອງປວງຊົນທັງຊາດ, ເປັນເຈົ້າການສົມທົບກັບອົງການຈັດຕັ້ງຂອງພາກລັດ ແລະ ເອກະຊົນ, ອົງການພາຄີ, ບັນດາການຈັດຕັ້ງສັງຄົມ ເພື່ອຊ່ວຍໜູນເຊິ່ງກັນແລະກັນ, ພ້ອມກັນຈັດຕັ້ງປະຕິບັດແນວທາງນະໂຍບາຍ, ມະຕິຄຳສັ່ງຕ່າງໆຂອງພັກ, ລະບຽບກົດໝາຍໃນການແກ້ໄຂບັນຫາປາກົດການຫຍໍ້ທໍ້ໃນສັງຄົມ, ປັບປຸງກົດໝາຍ ແລະ ນິຕິກຳກ່ຽວຂ້ອງຂອງແນວລາວສ້າງຊາດໃຫ້ຖືກຕ້ອງສອດຄ່ອງກັບມະຕິຂອງພັກ, ລັດຖະທຳມະນູນ ແລະ ຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ຜັນຂະຫຍາຍເນື້ອໃນສີ່ເສີມສ້າງຂອງແນວລາວສ້າງຊາດໃຫ້ປາກົດຜົນເປັນຈິງຍິ່ງຂຶ້ນ, ປຸກລະດົມຂົນຂວາຍສ້າງເສດຖະກິດເພີ່ມລາຍຮັບ ແລະ ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ແລະ ສ້າງເງື່ອນໄຂຊຸກຍູ້ໃຫ້ປະຊາຊົນໄດ້ມີສ່ວນຮ່ວມໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໃຫ້ຫຼາຍຂຶ້ນ. ກອງປະຊຸມຍັງໄດ້ປຶກສາຫາລືວຽກງານສຳຄັນເພື່ອກະກຽມຄວາມພ້ອມການດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12, ຕີລາຄາຜົນການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ແລະ ປະກອບຄຳເຫັນຕໍ່ຮ່າງຂໍ້ຕົກລົງຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການສ້າງຕັ້ງມູນນິທິສາມັກຄີພັດທະນາແນວລາວສ້າງຊາດ, ພ້ອມທັງລາຍງານກ່ຽວກັບເປົ້າໝາຍທີ່ຈະໄດ້ຮັບການຍ້ອງຍໍ, ເປົ້າໝາຍທີ່ຈະສະເໜີໃຫ້ຍ້ອງຍໍລະດັບຊາດ, ແລະ ຕົວແທນລົງສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10. ພ້ອມກັນນີ້ກໍມີການປະເມີນຜົນ ແລະ ສະຫຼຸບ ແລະ ສະເໜີບຸກຄະລາກອນແນວລາວສ້າງຊາດສະໄໝທີ 12 ຕື່ມອີກ. ຫ້ອງວ່າການສູນກາງພັກປະກາດແຕ່ງຕັ້ງຮັກສາການຂັ້ນກົມ, ປະກາດພະນັກງານລັດຖະກອນອອກພັກການ, ຮັບອຸດໜູນບຳນານ ແລະ ຮັບຟັງເຊື່ອມຊຶມເອກະສານສຳຄັນຂອງພັກຂອງຊາດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ທັນວາ 2025 ໂດຍການເຂົ້າຮ່ວມຂອງສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າຫ້ອງວ່າການສູນກາງພັກ, ມີບັນດາຄະນະພັກ, ຄະນະນຳ, ສະມາຊິກພັກ ແລະ ພະນັກງານອ້ອມຂ້າງຫ້ອງວ່າການສູນກາງພັກເຂົ້າຮ່ວມ. ສະຫາຍ ຄຳພອນ ສຸວັນນະແສງ ຫົວໜ້າກົມຈັດຕັ້ງພະນັກງານຫ້ອງວ່າການສູນກາງພັກ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າກົມ ໂດຍອີງຕາມມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງວ່າການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ຕົກລົງແຕ່ງຕັ້ງສະຫາຍ ນາງ ລອນສີ ມີໄຊ ຮອງຫົວໜ້າກົມຄຸ້ມຄອງເງິນບຳລຸງພັກ ເປັນຮັກສາການຫົວໜ້າກົມຄຸ້ມຄອງເງິນບຳລຸງພັກ ແລະ ແຕ່ງຕັ້ງສະຫາຍ ນາງ ລົດຈະນາ ສີວິໄລ ຮອງຫົວໜ້າກົມກວດກາ ເປັນຮັກສາການຫົວໜ້າກົມກວດກາ. ຈາກນັ້ນກໍໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນອອກພັກການ ຮັບອຸດໜູນບຳນານ ໂດຍມີຂັ້ນກົມສອງສະຫາຍ, ຂັ້ນຮອງກົມໜຶ່ງສະຫາຍ, ຂັ້ນຫົວໜ້າພະແນກສາມສະຫາຍ ແລະ ຮອງພະແນກໜຶ່ງສະຫາຍ ແລະ ໃນວັນດຽວກັນນັ້ນກໍໄດ້ຮັບຟັງການເຜີຍແຜ່ເອກະສານສຳຄັນຂອງພັກຂອງຊາດ, ໂດຍສະເພາະແມ່ນມະຕິຕົກລົງຂອງປະຊຸມໃຫຍ່ຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໂດຍການເຜີຍແຜ່ຂອງສະຫາຍ ເພັດ ພົມພິພັກ, ເຊິ່ງສະຫາຍໄດ້ກ່າວວ່າ ກອງປະຊຸມໃຫຍ່ຄົບຄະນະຄັ້ງທີ 11 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ດຳເນີນໃນລະຫວ່າງວັນທີ 21 ຫາ 24 ຕຸລາ 2025 ທີ່ຫ້ອງວ່າການສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່, ປະທານປະເທດແຫ່ງ ສປປ ລາວ, ເຊິ່ງກອງປະຊຸມໄດ້ຄົ້ນຄວ້າປຶກສາຫາລື ແລະ ໃຫ້ທິດຊີ້ນຳຫຼາຍບັນຫາສຳຄັນຄື ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ການຕີລາຄາຜົນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ວຽກງານກໍ່ສ້າງພັກພະນັກງານ ກໍຄືການປະຕິບັດມະຕິກອງປະຊຸມວຽກງານການຈັດຕັ້ງທົ່ວປະເທດຄັ້ງທີ 11 ແລະ ທິດທາງຕໍ່ໜ້າ, ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດປະຈຳປີ 2025. ໃນກອງປະຊຸມໃນຄັ້ງນີ້ຍັງໄດ້ວາງແຜນການວຽກງານຈຸດສຸມໃນປີນີ້ຮອດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຈາກນັ້ນກໍໄດ້ຮັບຟັງເຊື່ອມຊຶມເອກະສານວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີຕື່ມອີກ. ມາຕໍ່ທີ່ປະຊາຊົນ 259 ຄອບຄົວທີ່ຖືກຜົນກະທົບຈາກພາຍຸວິພາ ຢູ່ເມືອງປາກກະດິງ ແລະ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຮັບການຊ່ວຍເຫຼືອເປັນເງິນສົດເກືອບ 500 ລ້ານກີບ. ໃນວັນທີ 22 ທັນວາ 2025 ທີ່ບ້ານນາເຄືອໃນ ເມືອງປາກກະດິງ ແຂວງບໍລິຄຳໄຊ ໄດ້ມີພິທີເປີດການແຈກຢາຍເງິນສົດແບບບໍ່ມີເງື່ອນໄຂ ເພື່ອຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸວິພາ ຈຳນວນຫົກບ້ານ ຢູ່ໃນເມືອງປາກກະດິງ ແລະ ເມືອງປາກຊັນ ແຂວງບໍລິຄຳໄຊ. ສຳລັບເມືອງປາກກະດິງມີຫ້າບ້ານ ຄື ບ້ານນາເຄືອໃນ, ບ້ານຫ້ວຍເພັດ, ທົ່ງນ້ອຍ, ປາກທອນ ແລະ ບ້ານປາກສາ, ລວມມີ 181 ຄອບຄົວ, ລວມມູນຄ່າ 343 ລ້ານ 2 ແສນກີບ. ໃນເມືອງປາກຊັນມີໜຶ່ງບ້ານ ຄື ບ້ານທ່າບໍ່, ລວມມີ 78 ຄອບຄົວ, ລວມມູນຄ່າ 153 ລ້ານ 3 ແສນກີບ. ລວມການຊ່ວຍເຫຼືອທັງໝົດຄື 496 ລ້ານກວ່າກີບ, ໂດຍການສະໜັບສະໜູນຈາກອົງການກາແດງສະວິດ. ໃນພິທີໃຫ້ກຽດເປັນປະທານຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດ ແລະ ທ່ານ ບຸນຄົບ ຈັນທະວົງ ເລຂາພັກເມືອງປາກກະດິງ. ການຊ່ວຍເຫຼືອເງິນສົດແບບບໍ່ມີເງື່ອນໄຂ ເປັນການຊ່ວຍເຫຼືອພຽງຄັ້ງດຽວ ເພື່ອມອບເງິນສົດໃຫ້ຄອບຄົວທີ່ປະສົບໄພນ້ຳຖ້ວມ, ຊ່ວຍໃຫ້ປະຊາຊົນສາມາດນຳເງິນໄປໃຊ້ຈ່າຍປົວແປງຊີວິດປະຈຳວັນຢ່າງເໝາະສົມກັບຄວາມຕ້ອງການຂອງເຂົາເຈົ້າ ໃຫ້ເກີດຜົນປະໂຫຍດສູງສຸດ. ເຊິ່ງການຊ່ວຍເຫຼືອເງິນສົດແບບບໍ່ມີເງື່ອນໄຂມີສີ່ລະດັບ ຄື ຄອບຄົວທີ່ມີໜ້າໃນສຳມະໂນຄົວໜຶ່ງຫາສາມຄົນ ຈະໄດ້ຮັບເງິນ 9 ແສນກີບ, ຄອບຄົວມີສີ່ຫາຫົກຄົນ ຈະໄດ້ຮັບເງິນ 1 ລ້ານ 8 ແສນກີບ, ຄອບຄົວມີເຈັດຫາເກົ້າຄົນ ຈະໄດ້ຮັບເງິນ 2 ລ້ານ 7 ແສນກີບ ແລະ ຄອບຄົວທີ່ມີ 10 ຄົນຂຶ້ນໄປ ຈະໄດ້ຮັບເງິນ 3 ລ້ານກີບ. ໄປຕໍ່ທີ່ອົງການອາຫານໂລກ WFP ຫຼືວ່າ ແລະ ສື່ມວນຊົນຈາກສູນກາງໄດ້ລົງຕິດຕາມການຈັດຕັ້ງປະຕິບັດບັນດາໂຄງການຕ່າງໆ ທີ່ໄດ້ຮັບການສະໜັບສະໜູນຈາກອົງການອາຫານໂລກ ໃນລະຫວ່າງວັນທີ 15 ຫາ 19 ທັນວາ ຢູ່ສອງແຂວງພາກໃຕ້ຂອງລາວ. ການລົງເຄື່ອນໄຫວໃນຄັ້ງນີ້ເພື່ອຕິດຕາມການຈັດຕັ້ງປະຕິບັດຂອງບັນດາກິດຈະກຳຕ່າງໆ ທີ່ອົງການອາຫານໂລກໃຫ້ການສະໜັບສະໜູນໃນຂົງເຂດ ເຊັ່ນ ການສົ່ງເສີມອາຫານທ່ຽງໃນໂຮງຮຽນ, ໂພຊະນາການ, ການສ້າງຄວາມເຂັ້ມແຂງຂອງແມ່ຍິງ ແລະ ຄວາມໝັ້ນຄົງດ້ານສະບຽງອາຫານ. ທ່ານ ໄພທອງ ອໍລະຈັນ ຮອງຫົວໜ້າຫ້ອງການອົງການອາຫານໂລກປະຈຳພາກໃຕ້ໃຫ້ຮູ້ວ່າ ການຈັດຕັ້ງປະຕິບັດກິດຈະກຳຂອງໂຄງການອາຫານທ່ຽງຢູ່ໂຮງຮຽນປະຖົມແກ້ງກຸ່ມ ເມືອງໂຂງ ແຂວງຈຳປາສັກ ທີ່ອົງການອາຫານໂລກໃຫ້ການສະໜັບສະໜູນ ໄດ້ເລີ່ມຈັດຕັ້ງປະຕິບັດໂຄງການມາແຕ່ປີ 2021 ເປັນຕົ້ນມາ, ເຊິ່ງພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງໃນໂຮງຮຽນ ມີເຂົ້າເສີມວິຕາມິນ, ປາກະປ໋ອງ ແລະ ນ້ຳມັນພືດ. ຈາກຕົວເລກເນາະ ທີ່ເຮົາໄດ້ມີການຕິດຕາມມາຕັ້ງແຕ່ປີ 2022 ເນາະ ເຮົາເຫັນໄດ້ວ່າໃນເລື່ອງຂອງອັດຕາເນາະ ໃນການເຂົ້າຮຽນຂອງນັກຮຽນມີທ່າອ່ຽງເພີ່ມຂຶ້ນ ແລະ ການມີສ່ວນຮ່ວມຂອງນັກຮຽນຂອງຊຸມຊົນກໍມີທ່າດີຂຶ້ນຢູ່ໃນເລື່ອງຂອງວຽກຂອງອາຫານທ່ຽງ. ແຕ່ຈຸດທີ່ມີການປ່ຽນແປງອີກຈຸດໜຶ່ງກໍຄືໃນເລື່ອງຂອງສານອາຫານເນາະ ຄືທີ່ໄດ້ນຳສະເໜີວ່າເຂົ້າເຮົາໄດ້ມີການເສີມວິຕາມິນ ນັ້ນກໍຄືເປັນອີກສ່ວນໜຶ່ງທີ່ເຮັດໃຫ້ນັກຮຽນຂອງເຮົາໄດ້ຮັບສານອາຫານຈາກເຂົ້າທີ່ເຮົາໄດ້ສະໜອງໃຫ້ທາງໂຮງຮຽນເຈົ້າ. ອີງຕາມນະປັດຈຸບັນເນາະ ແມ່ນທາງເບື້ອງຂອງອາຫານໂລກຂອງເຮົາກໍສືບຕໍ່ຈົນຮອດປີ 2010. ແນ່ນອນ ຫຼັງຈາກຊ່ວງໄລຍະການຈັດຕັ້ງປະຕິບັດນີ້ ເຮົາກໍໄດ້ມີການຖອດຖອນບົດຮຽນ ມີການແລກປ່ຽນກັບອຳນາດການປົກຄອງຂັ້ນທ້ອງຖິ່ນເນາະ ຂັ້ນແຂວງ ຂັ້ນເມືອງ ກັບຂັ້ນສູນກາງ. ເຮົາຊິເບິ່ງຕື່ມເນາະ ໃນເລື່ອງຂອງວ່າຍຸດທະສາດໃນຕໍ່ໜ້າຊິມີລັກສະນະໃນການຈັດຕັ້ງປະຕິບັດວຽກງານອາຫານທ່ຽງໄດ້ແບບໃດ ແລະ ທາງເບື້ອງຂອງອາຫານໂລກຈະມີສ່ວນໃດເປັນປະກອບສ່ວນໃນການຈັດຕັ້ງວຽກອາຫານທ່ຽງ. ແຕ່ຈຸດທີ່ເຮົາຕ້ອງເອົາໃຈໃສ່ກໍຄືເລື່ອງຂອງຄວາມຍືນຍົງຂອງວຽກງານດັ່ງກ່າວເນາະ. ອັນນີ້ເປັນຈຸດທີ່ສຳຄັນທີ່ເຮົາໃຫ້ຄວາມສຳຄັນຫຼາຍກວ່າ. ນອກຈາກໂຄງການຈະສະໜອງດ້ານສະບຽງອາຫານຫຼັກຈຳນວນໜຶ່ງແລ້ວ, ການມີສ່ວນຮ່ວມຂອງຊຸມຊົນ, ການສ້າງຄວາມເຂັ້ມແຂງໃຫ້ແກ່ແມ່ຄົວ ແລະ ຄະນະພັດທະນາການສຶກສາຂັ້ນບ້ານ ແມ່ນປັດໄຈສຳຄັນໃນການບໍລິຫານຈັດສັນອາຫານການຊ່ວຍເຫຼືອຢູ່ຂັ້ນໂຮງຮຽນ ໃຫ້ນັກຮຽນໄດ້ຮັບໂພຊະນາການທີ່ດີ ແລະ ຖືກຕ້ອງ. ເຮົາກໍຊິວ່າຈຸໜຶ່ງນີ້ເປັນອາທິດ, ອາທິດໜຶ່ງນີ້ຊິຖືກຢູ່ໃນຈຸໜຶ່ງປະມານແປດຄົນນີ້ລະ ຊິຜັດປ່ຽນກັນເອື້ອຍ. ກະຊິປະມານສາມສີ່ຢ່າງເອື້ອຍ, ບາງຄັ້ງກະຊິມີຕົ້ມຈືດ ແລ້ວກະຊິມີຍຳປາກະປ໋ອງ ແລ້ວກະຊິມີເຂົ້າຜັດ. ຄັນວ່າຖືກມື້ເຮັດເຂົ້າຜັດກະຊິປະມານນັ້ນ ແລ້ວກະຊິມີຂອງຫວານ ເປັນກ້ວຍ ເປັນແຕງໂມ ອີ່ຫຍັງຊີ້ນະເອື້ອຍ. ໂດຍ. ແລ້ວວັດຖຸທີ່ເຮົາເອົາມາປຸງແຕ່ງນີ້ແມ່ນເຮົາມາແຕ່ໃສ? ຖ້າວ່າຖືກຈຸໃດມາເຮັດຈັ່ງຊີ້ ເອື້ອຍກໍຊິແມ່ນແບບວ່າກະກຽມມາຂອງໃຜຂອງມັນ ຊ່ອຍກັນ ແລ້ວກໍເອົາມາປະກອບສ່ວນຢູ່ໃນໂຮງຮຽນເພິ່ນ ກັບເຂົ້າ ກັບນ້ຳມັນ ກັບປາປ໋ອງຈັ່ງຊີ້ນະເອື້ອຍ. ກໍຊິຖືກຈຸໃດມາເຮັດຈັ່ງຊີ້ນີ້ ກໍຊິກຽມມາ ຟືນອີ່ຫຍັງກໍຊິກຽມມາຂອງໃຜຂອງມັນຈັ່ງຊີ້ແຫຼະ ຮັບຜິດຊອບແຕ່ລະຈຸ. ແຜນການໃນຕໍ່ໜ້າຍັງຈະມີການຄົ້ນຄວ້າບາງງົບປະມານເພື່ອມາສົ່ງເສີມ ແລະ ປັບປຸງຄຸນນະພາບແຫຼ່ງນ້ຳສະອາດ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການປຸງແຕ່ງອາຫານ, ນ້ຳສຳລັບການເຮັດສວນຄົວ, ກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນ. ໃນໂອກາດນີ້ ສື່ມວນຊົນຍັງໄດ້ຢ້ຽມຢາມການຈັດຕັ້ງປະຕິບັດໂຄງການທີ່ໃຫ້ການສະໜັບສະໜູນ ເຊັ່ນ ໂຄງການກະສິກຳເພື່ອໂພຊະນາການ ແລະ ໂຄງການເຊື່ອມໂຍງຊາວກະສິກອນຢູ່ແຂວງເຊກອງຕື່ມອີກ. ມາເບິ່ງບັນຍາກາດການສະຫຼອງບຸນກິນຈຽງເນາະ ເປັນເຈົ້ານະ ເຈົ້າ ຂອງພໍ່ແມ່ພີ່ນ້ອງເຜົ່າມົ້ງ. ກໍຄືໄລຍະນີ້ ໄລຍະເດືອນ 12 ເດືອນທັນວາ ແມ່ນ ກໍແມ່ນໄລຍະຂອງບຸນປະເພນີເນາະ ເປັນເຈົ້າຂອງຊົນເຜົ່າມົ້ງຂອງພວກເຮົາ ແລ້ວກໍກຸ່ມໝູ່ເຮົາແດ່. ເຈົ້າ ເນາະ ກຸ່ມໝູ່ກໍ ເຈົ້າ ແຕ່ເຮົາມີບັນຍາກາດເນາະ ເປັນເຈົ້າຢູ່ບ້ານທ່າດິນແດງໃຕ້ ເມືອງໄຊທານີ ນະຄອນຫຼວງວຽງຈັນ ຖືວ່າສະເຫຼີມສະຫຼອງກັນໄດ້ຢ່າງຄຶກຄື້ນມ່ວນຊື່ນ ແລ້ວກໍໄດ້ຄວາມໝາຍຄວາມສຳຄັນຂອງງານເຂົານີ້. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ທັນວາ 2025 ທີ່ເດີ່ນບ້ານໜອງສອງຫ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ ເປັນກຽດເຂົ້າຮ່ວມຂອງທ່ານ ວຽງຄຳ ສີຫາໂຄດ ເລຂາຄະນະບໍລິຫານງານພັກເມືອງໄຊທານີ, ອຳນາດການປົກຄອງອ້ອມຂ້າງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ເຊຍ ຈືລໍ່ ນາຍບ້ານບ້ານທ່າດິນແດງໃຕ້ ໄດ້ຂຶ້ນຜ່ານບົດສະຫຼຸບໂດຍຫຍໍ້, ເຊິ່ງບ້ານທ່າດິນແດງໃຕ້ ເປັນບ້ານໜຶ່ງທີ່ນອນຢູ່ໃນ 12 ບ້ານຂອງກຸ່ມດົງບັງ ເມືອງໄຊທານີ, ມີ 310 ຄອບຄົວ, 340 ຫຼັງຄາເຮືອນ, ມີປະຊາຊົນທັງໝົດ 2400 ກວ່າຄົນ, ຍິງ 1200 ກວ່າຄົນ, ເປັນເຜົ່າມົ້ງ 100 ສ່ວນຮ້ອຍ. ປະຊາຊົນພາຍໃນບ້ານ 80 ສ່ວນຮ້ອຍ ແມ່ນມີອາຊີບປູກຝັງລ້ຽງສັດ. ການຈັດງານບຸນກິນຈຽງນີ້ ມີເພື່ອເປັນການສະເຫຼີມສະຫຼອງໃຫ້ແກ່ການເກັບກ່ຽວຜົນລະປູກ, ເປັນການສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ພ້ອມທັງເປັນການເຕົ້າໂຮມຄວາມສາມັກຄີ ແລະ ເປັນການເປີດໂອກາດໃຫ້ບ່າວສາວຊອກຫາຄູ່ຊີວິດ, ສ້າງໂອກາດໃຫ້ພໍ່ແມ່ພີ່ນ້ອງມີເວລາມາຢ້ຽມຢາມເຊິ່ງກັນແລະກັນ. ໄປທີ່ໂຄງການເຊື່ອມໂຍງຊາວກະສິກອນ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງຜົນຜະລິດແກ່ໂຮງງານໂດຍກົງ ໃນການສະໜອງວັດຖຸດິບທີ່ສົດ ແລະ ໃໝ່, ພ້ອມທັງສ້າງລາຍຮັບແກ່ຄອບຄົວຊາວກະສິກອນອີກດ້ວຍ. ໂຄງການເຊື່ອມໂຍງຊາວກະສິກອນ ແລະ ຜະລິດໃນທ້ອງຖິ່ນ ເພື່ອສະໜອງຜົນຜະລິດແກ່ໂຮງຮຽນ ໂດຍຈັດຕັ້ງປະຕິບັດຢູ່ແຂວງເຊກອງ ມີສາມເມືອງ ແລະ 55 ບ້ານ ຄື ເມືອງທ່າແຕງ, ກະລຶມ ແລະ ເມືອງດາກຈຶງ. ໃນນີ້ມີຄອບຄົວທີ່ປູກຝັງລ້ຽງສັດລວມທັງໝົດ 339 ຄອບຄົວ, ລ້ຽງສັດ 234 ຄອບຄົວ. ກຳນົດການຈັດຕັ້ງປະຕິບັດແມ່ນ 5 ປີ, ແຕ່ປີ 2023 ຮອດ 2028. ຈຸດປະສົງເພື່ອການປັບປ່ຽນລະບົບອາຫານ, ປັບປຸງຄຸນນະພາບຂອງຊຸມຊົນ ແລະ ສ້າງລາຍຮັບເພີ່ມໃຫ້ແກ່ຄອບຄົວ ໂດຍຜ່ານໂຄງການອາຫານໂຮງຮຽນແບບຍືນຍົງ. ສະນັ້ນໂຮງຮຽນຂອງເຮົາຈະຖືກແຕ່ງກິນຢູ່ໃນມື້ໜຶ່ງແມ່ນຕົກຢູ່ 800,000 ເນາະ, ເພາະວ່າຈຳນວນນັກຮຽນຂອງເຮົາທັງເບິດກໍແມ່ນມີຢູ່ 117 ຄົນ, ຍິງ 59 ຄົນເນາະ. ສະນັ້ນມັນຖືກຢູ່ ແມ່ຄົວກໍຖືກຢູ່ຫົກຄົນຕໍ່ມື້ເນາະ. ບາດນີ້ການປະກອບສ່ວນຢູ່ໃນກຸ່ມຊາວກະສິກອນພວກເຮົາຫັ້ນເນາະ, ຢູ່ໃນກຸ່ມປູກກຸ່ມລ້ຽງຂອງເຂົາເຈົ້າຫັ້ນ, ຖືວ່າກຸ່ມລ້ຽງນີ້ກໍໄດ້ປະກອບສ່ວນກ່ຽວກັບໄຂ່ຫັ້ນແຫຼະເນາະ, ໄຂ່ໄກ່ຫັ້ນ ກະບາງກຸ່ມກະໄດ້ປະກອບຫຼາຍແຫຼະ, ແຕ່ວ່າໃນການປະກອບນີ້ ທາງໂຮງຮຽນພວກເຮົາກະໄດ້ຈັດຊື້ເນາະ, ຈັດຊື້ຢູ່ໃນລາຄາທີ່ວ່າຖືກກວ່າທ້ອງຕະຫຼາດ. ຕົວຢ່າງວ່າທ້ອງຕະຫຼາດນີ້ແມ່ນ 80 ເນາະ, ແຕ່ວ່າໂຮງຮຽນເຮົານີ້ຊື້ຢູ່ 50 ນະ, ອັນນັ້ນແມ່ນການຈັດຊື້ຈາກກຸ່ມຊາວກະສິກອນຫັ້ນ. ລະທາງໂຄງການຂອງພວກເຮົາເນາະ ໄດ້ສົ່ງເສີມຊາວກະສິກອນຢູ່ໃນຂັ້ນບ້ານນີ້ ເພື່ອໃຫ້ເພິ່ນໄດ້ຜະລິດເນາະ ກະສິກຳ ລະເພື່ອເປັນການສະໜອງອາຫານໃຫ້ກັບທາງເດັກນ້ອຍນັກຮຽນຢູ່ໃນໂຮງຮຽນຫັ້ນ. ຢູ່ໃນກຸ່ມຊາວກະສິກອນນີ້ ເຮົາຈະມີທາງດ້ານການປູກເນາະ ການລ້ຽງເນາະ. ໃນການລ້ຽງນີ້ເພິ່ນຈະໄດ້ສະໜອງໄກ່ເນາະ ໄກ່ພັນໄຂ່ ໃຫ້ກັບຈຳນວນຊາວບ້ານເນາະ ເຊິ່ງຢູ່ໃນບ້ານເປົ້າໝາຍຂອງພວກເຮົານີ້ ເຊິ່ງບ້ານນີ້ຈະມີຢູ່ຫ້າຄອບຄົວເນາະ ເພື່ອເປັນການລ້ຽງໄກ່ເກັບໄຂ່ຫັ້ນເນາະ ໄປສະໜອງໃຫ້ກັບໂຮງຮຽນເນາະ ໄປຂາຍໃຫ້. ລະໃນນີ້ເນາະ ທາງໂຄງການຂອງພວກເຮົາກໍໄດ້ມີການເສີມສ້າງຄວາມອາດສາມາດເນາະ ໃຫ້ກັບທາງຊາວກະສິກອນນີ້ ເພື່ອຮັບປະກັນເນາະ ໃນການຜັນຂະຫຍາຍເລື່ອງຂອງການປູກການລ້ຽງຂອງເຂົາເຈົ້າໃຫ້ມີຄວາມເຕີບໂຕຂຶ້ນເນາະ, ໂດຍສະເພາະແລ້ວພື້ນຖານທາງດ້ານກະສິກຳເນາະ ແລະ ການດູແລສັດເນາະ ເປັນການສັກວັກຊີນບໍ ການດູແລສຸຂະພາບບໍເນາະ ແລ້ວກະການດູແລຮັກສາເນາະ. ພ້ອມກັນນັ້ນກໍມີການຂະຫຍາຍພັນເນາະ ເພື່ອໃຫ້ມີຄວາມຈະເລີນເຕີບໂຕກ້າວໜ້າຂຶ້ນໄປເນາະ. ໂຄງການດັ່ງກ່າວໄດ້ເຮັດໃຫ້ນັກຮຽນໄດ້ຮັບຜົນຜະລິດທີ່ມີຄຸນນະພາບ. ທາງໂຄງການຍັງມີບົດບາດສຳຄັນໃນການຊຸກຍູ້ສົ່ງເສີມຊາວກະສິກອນຂັ້ນບ້ານໃນການປູກຝັງ ແມ່ນໄດ້ສະໜອງສ້າງເຮືອນຮົ່ມ, ແນວພັນຜັກ, ສວນກຸ່ມລ້ຽງສັດ, ໂດຍສະໜອງໄກ່ພັນໄຂ່ໃຫ້ຄອບຄົວລະ 30 ໂຕ, ຫົວອາຫານ 12 ເປົາ, ພ້ອມອຸປະກອນໃນການປຸກສ້າງເຮືອນໄກ່. ນອກຈາກນັ້ນ, ທາງໂຄງການໄດ້ໃຫ້ຄວາມຮູ້ທາງດ້ານວິຊາການ ແລະ ຕິດຕາມການຈັດຕັ້ງປະຕິບັດ, ກ້າວໄປເຖິງການສ້າງຄວາມເຂັ້ມແຂງແກ່ຜູ້ຜະລິດ, ຮັບປະກັນຜົນຜະລິດສະໜອງໃຫ້ແກ່ໂຮງຮຽນທັນເວລາ. ນີ້ກໍຂ້າພະເຈົ້າພູມອົກພູມໃຈທີ່ສຸດທີ່ໄດ້ຮັບທຶນລ້ຽງໄກ່ພັນໄຂ່. ທີ່ຜ່ານມາກໍຂ້າພະເຈົ້າກໍບໍ່ໄດ້ເຄີຍລ້ຽງໄກ່ພັນໄຂ່, ລ້ຽງຢູ່ ລ້ຽງໄກ່ລາດເຮົາທຳມະດາ, ລ້ຽງສະລ້ຽງຊາຍ. ດຽວນີ້ຫັນມາລ້ຽງໄກ່ພັນ ເພື່ອແກ້ໄຂອາຊີບການເປັນຢູ່ຂອງເຂົາເຈົ້າຫັ້ນດີຂຶ້ນ, ຂອງຂ້າພະເຈົ້າຫັ້ນດີຂຶ້ນເນາະ, ເພື່ອລົດຕົ້ນທຶນການຊື້ໃນຕະຫຼາດ ແລະ ສະໜອງໃຫ້ໂຮງຮຽນແດ່. ປູກຜັກຫັ້ນບໍ່ໄດ້ທັງແດດ ທັງຍາມຝົນ ແລະ ຍາມອັນນີ້ເນາະ. ດຽວນີ້ເຮົາປູກໄດ້ສອງລະດູການ ມັນກະຊ່ວຍໄດ້ທາງດ້ານເສດຖະກິດຄອບຄົວເນາະ. ມັນສາມາດເຮັດໃຫ້ເຮົາຂາຍໃຫ້ໂຮງຮຽນ ແລ້ວກະຂາຍໃຫ້ຄົນອື່ນ ແລ້ວກະເຮົາສາມາດກິນນຳໄດ້ເນາະ. ການມີສ່ວນຮ່ວມຂອງກຸ່ມຊາວກະສິກອນໃນການປູກຝັງລ້ຽງສັດ ໄດ້ປະກອບສ່ວນເຂົ້າໃນການສະໜອງຊີ້ນ, ພືດຜັກ ເພື່ອປຸງແຕ່ງອາຫານທ່ຽງໃຫ້ໂຮງຮຽນ, ເຊິ່ງເປັນສິ່ງສຳຄັນ ແລະ ຮັບປະກັນໃຫ້ນ້ອງນັກຮຽນໄດ້ຮັບໂພຊະນາການທີ່ດີ ແລະ ສຸຂະພາບທີ່ດີແຂງແຮງ. ພ້ອມດຽວກັນນີ້ ຍັງສາມາດສ້າງລາຍຮັບຈາກການປູກຝັງ ແລະ ລ້ຽງສັດໄດ້ຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ວັນທີ 25 ທັນວາ 2025 ພວກເຮົາໄດ້ເອີ່ຍກັນຕອນຕົ້ນລາຍການແລ້ວວ່າເປັນມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ, ມິດຕະພາບລາວໄທເນາະ, ພວກເຮົາຈະມີການເປີດນຳໃຊ້ຂົວມິດຕະພາບແຫ່ງທີ 5 ລາວໄທ ກໍຄືແຂວງບໍລິຄຳໄຊກັບບຶງການປະເທດໄທ ໃນຕອນແລງຂອງມື້ນີ້ ເວລາ 16 ໂມງ 30 ເປັນຕົ້ນໄປ. ເຊິ່ງໂທລະພາບແຫ່ງຊາດລາວກໍໄດ້ນຳທີມໄປຖ່າຍທອດສົດເນາະ ເຈົ້າ ທັງຊ່ອງ 1 ຊ່ອງ 3 ອອກອາກາດໃຫ້ໄດ້ຕິດຕາມກັນທາງໂທລະພາບ ແລະ ກໍທາງອອນລາຍ ເຟສບຸກ ເຟສບຸກ ໂທລະພາບແຫ່ງຊາດລາວຊ່ອງ 1 ແລະ LNTV 3 HD. ສະນັ້ນແລ້ວພວກເຮົາມີບົດນຳສະເໜີກ່ຽວກັບປະຫວັດ ຫຼືວ່າເນື້ອໃນຂອງການສ້າງຂົວມິດຕະພາບແຫ່ງທີ 5 ນີ້ມີຄືແນວໃດ? ເຊີນທ່ານຕິດຕາມໄດ້. ຂົວມິດຕະພາບລາວໄທແຫ່ງທີ 5 ນີ້ ເປັນຂົວຂ້າມແມ່ນ້ຳຂອງ ເຊື່ອມຕໍ່ແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງບຶງການ ລາຊະອານາຈັກໄທ. ຂົວແຫ່ງນີ້ເຊື່ອມຕໍ່ເສັ້ນທາງຫຼວງແຫ່ງຊາດເລກທີ 13 ຂອງລາວ ກັບທາງຫຼວງແຫ່ງຊາດເລກທີ 212 ປະເທດໄທ, ເປັນເສັ້ນທາງຂົນສົ່ງທີ່ສຳຄັນພາຍໃນອະນຸພາກພື້ນແມ່ນ້ຳຂອງ GMS. ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ຕັ້ງຢູ່ບ້ານກ້ວຍອຸດົມ ເມືອງປາກຊັນ ແຂວງບໍລິຄຳໄຊ, ຫ່າງຈາກເທດສະບານເມືອງປາກຊັນໄປທາງທິດເໜືອ ຕາມທາງເລກທີ 13 ໃຕ້ ປະມານ 10 ກວ່າກິໂລແມັດ ແລະ ຫ່າງຈາກເລກທີ 13 ໃຕ້ 2,860 ແມັດ. ໃນຝັ່ງໄທ, ຂົວເລີ່ມຕົ້ນທີ່ເມືອງບຶງການ ແລະ ຂ້າມຜ່ານເມືອງວິຊິດ ແລະ ເມືອງໄກສີ ກ່ອນທີ່ຈະຮອດເມືອງປາກຊັນຂອງລາວ. ໂຄງສ້າງຂົວເປັນສອງເລນຍາວ 1.35 ກິໂລແມັດ ແລະ ສຳເລັດໃນວັນທີ 6 ມິຖຸນາ ຫຼັງຈາກການກໍ່ສ້າງເກືອບ 5 ປີ. ການກໍ່ສ້າງຂົວນີ້ເພື່ອຈະເປັນການຊຸກຍູ້ການຄ້າ, ການທ່ອງທ່ຽວ ແລະ ການຮ່ວມມືທາງດ້ານເສດຖະກິດລະຫວ່າງສອງປະເທດ. ໂຄງການນີ້ຈະເສີມສ້າງການເຊື່ອມຕໍ່ຂ້າມຊາຍແດນ ແລະ ສົ່ງເສີມການພັດທະນາພາກພື້ນ. ສຳລັບຄ່າໃຊ້ຈ່າຍທັງໝົດສຳລັບໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ຄາດຄະເນໄວ້ຢູ່ທີ່ 3.93 ຕື້ບາດ, ກວມເອົາການກໍ່ສ້າງຂົວ, ເຄືອຂ່າຍຖະໜົນຫົນທາງ ແລະ ສິ່ງອຳນວຍຄວາມສະດວກຊາຍແດນ. ໂຄງການດັ່ງກ່າວໄດ້ສ້າງຕັ້ງຂຶ້ນໃນເດືອນສິງຫາ 2019 ເຊິ່ງເປັນໂຄງການກູ້ຢືມຈາກອົງການຮ່ວມມືທາງດ້ານເສດຖະກິດກັບປະເທດເພື່ອນບ້ານ, ອົງການມະຫາຊົນຈາກປະເທດໄທ, ອົງການເນດາ ທີ່ລັດຖະບານລາວໄດ້ຮັບການກູ້ຢືມເງິນເປັນຈຳນວນ 1 ຕື້ 380 ລ້ານກວ່າບາດ ສະກຸນເງິນໄທ, ແບ່ງອອກເປັນສອງສັນຍາ ຄື ສັນຍາທີ 1 ແມ່ນສັນຍາການກໍ່ສ້າງຂົວຂ້າມນ້ຳຂອງ ແລະ ສັນຍາທີ 2 ແມ່ນສັນຍາກໍ່ສ້າງທາງເຊື່ອມຕໍ່ເຂົ້າຂົວ ແລະ ກໍ່ສ້າງອາຄານດ່ານກວດຄົນເຂົ້າອອກເມືອງ. ສຳລັບໂຄງສ້າງຂົວ, ຊ່ວງກາງນ້ຳເປັນລັກສະນະຂົວແຂວນ ຢູ່ຊ່ວງກາງນ້ຳ, ຮູບແບບຂາງເປັນຮູບກັບມີແບບປີກ, ແບ່ງອອກເປັນຫຼາຍຊ່ວງທີ່ແຕກຕ່າງກັນຄື ຊ່ວງຂົວທີ່ຢູ່ເທິງບົກມີ 16 ຊ່ວງ, ໃນນັ້ນຍາວ 40 ແມັດ ມີແປດຊ່ວງ, ຍາວ 50 ແມັດ ມີແປດຊ່ວງ, ຢູ່ກາງນ້ຳມີຫ້າຊ່ວງ ຍາວ 90 ແມັດ ແລະ ມີສອງຊ່ວງ ແລະ ຄວາມຍາວ 150 ແມັດ ມີສາມຊ່ວງ, ມີເສົາເທິງບົກ 18 ເສົາ ແລະ ເສົາສູງຄຶງສາຍກາບກາງນ້ຳສີ່ເສົາ. ລວງຍາວສະເພາະຂອງຂົວທັງໝົດ 1,350 ແມັດ, ໃນນັ້ນລາວເຮົາຮັບຜິດຊອບ 535 ແມັດ ແລະ ໄທຮັບຜິດຊອບ 815 ແມັດ ແລະ ມີທາງເຊື່ອມຕໍ່ເທິງຫົວຂົວເບື້ອງລະ 85 ແມັດ, ລວງກວ້າງຂອງຂົວທັງໝົດ 17.30 ແມັດ. ສຳລັບທາງເຂົ້າຂົວ ປູດ້ວຍເບຕົງເສີມເຫຼັກໜາ 25 ຊັງຕີແມັດ, ມີຄວາມກວ້າງທັງໝົດ 24.10 ແມັດ, ໃນນັ້ນມີຄອງລົດແລ່ນເບື້ອງລະ 2 ຄູນ 3.50 ແມັດ, ມີບາທາງເບື້ອງລະ 2.50 ແມັດ, ມີດອນກາງທາງ ລວມທັງຂອບປ້ອງກັນກວ້າງ 5.10 ແມັດ. ສຳລັບຈຸດປ່ຽນທິດທາງຈະລາຈອນ ແມ່ນໄດ້ມີການກຳນົດຢູ່ເບື້ອງປະເທດລາວ, ໂດຍມີການກຳນົດຄວາມກວ້າງຂອບເຂດສະຫງວນຂອງທາງເບື້ອງລະ 50 ແມັດ. ສຳລັບການກໍ່ສ້າງຂົວຢູ່ຟາກເບື້ອງລາວ, ເສັ້ນທາງເຂົ້າເຖິງຄວາມຍາວ 2.86 ກິໂລແມັດ, ເຊື່ອມຕໍ່ໂດຍກົງກັບເສັ້ນທາງແຫ່ງຊາດເລກທີ 13 ແລະ ຍັງຕໍ່ໄປເສັ້ນທາງແຫ່ງຊາດເລກທີ 8 ໄປສູ່ທ່າເຮືອນ້ຳເລິກຂອງຫວຽດນາມທີ່ວຸງອາງ ແລະ ດານັງ. ການເຊື່ອມຕໍ່ຍຸດທະສາດນີ້ຄາດວ່າຈະເຮັດໃຫ້ເສັ້ນທາງການຂົນສົ່ງສັ້ນລົງ ແລະ ເສີມຂະຫຍາຍການຂົນສົ່ງໃນທົ່ວແລວເສດຖະກິດຕາເວັນອອກຕາເວັນຕົກ. ຂົວດັ່ງກ່າວບໍ່ພຽງແຕ່ເປັນການເສີມສ້າງສາຍພົວພັນລາວໄທເທົ່ານັ້ນ, ຫາກຍັງເປັນການເປີດປະຕູສູ່ພາຍນອກ, ສູ່ປະເທດຫວຽດນາມ ແລະ ພາກໃຕ້ຂອງຈີນ, ເປັນການເສີມສ້າງບົດບາດໃນພາກພື້ນ ໃນຖານະເປັນເສັ້ນທາງເສດຖະກິດທີ່ສຳຄັນໃນອາຊີຕາເວັນອອກສຽງໃຕ້. ຈັນສະໝອນ ວົງສຸດ, ທີມຂ່າວໂທລະພາບແຫ່ງຊາດ ລາຍງານ. ໄປທາງທ້ອງຖິ່ນ, ໄດ້ມີກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຫຼວງນ້ຳທາຊຸດທີ 4 ໄດ້ໄຂຂຶ້ນຢ່າງເປັນທາງການ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຫຼວງນ້ຳທາຊຸດທີ 4 ໄດ້ໄຂຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ເວົ້າລວມເວົ້າສະເພາະ ກໍຄືແຂວງຫຼວງນ້ຳທາ ພວມສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໃນໄລຍະທ້າຍສະໄໝ ແລະ ເລີ່ມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຫຼວງນ້ຳທາ ແລະ ໃນບັນຍາກາດທີ່ປວງຊົນຊາວແຂວງຫຼວງນ້ຳທາ ຫາກກໍສຳເລັດການສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນກັບການສ້າງຂະບວນການດ້ານຕ່າງໆ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ສຸມໃສ່ກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ຈະດຳເນີນຂຶ້ນໃນຕໍ່ໜ້າດ້ວຍບັນຍາກາດຟົດຟື້ນ. ຕະຫຼອດໄລຍະ 5 ປີຜ່ານມາ, ເຖິງວ່າສະພາບແວດລ້ອມຂອງພາກພື້ນ ແລະ ສາກົນ ໄດ້ຜັນແປໄປຢ່າງສັບສົນ, ວ່ອງໄວ, ສະຫຼັບຊັບຊ້ອນ, ອັນໄດ້ສົ່ງຜົນກະທົບໂດຍກົງຕໍ່ຫຼາຍປະເທດໃນໂລກ, ລວມທັງປະເທດລາວເຮົາ, ບວກກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາໄພພິບັດທຳມະຊາດຢູ່ພາຍໃນປະເທດ, ເຮັດໃຫ້ການພັດທະນາເສດຖະກິດສັງຄົມ, ການດຳລົງຊີວິດຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າຊາວແຂວງຫຼວງນ້ຳທາ. ແຕ່ດ້ວຍຄວາມເອົາໃຈໃສ່ຊີ້ນຳນຳພາຂອງຄະນະປະຈຳສະພາແຫ່ງຊາດ, ຄະນະປະຈຳພັກແຂວງ, ການປະສານສົມທົບ, ການເຄື່ອນໄຫວວຽກງານຮ່ວມກັນຢ່າງໃກ້ຊິດລະຫວ່າງສະພາປະຊາຊົນແຂວງ, ອົງການປົກຄອງແຂວງ, ອົງການກວດສອບກວດກາ, ອົງການກວດສອບກວດກາ, ສານປະຊາຊົນ, ອົງການໄອຍະການປະຊາຊົນ ແລະ ພາກສ່ວນທີ່ກ່ຽວຂ້ອງ, ເຮັດໃຫ້ການຜັນຂະຫຍາຍແນວທາງຂອງພັກເຂົ້າໃນການສ້າງ ແລະ ປັບປຸງນິຕິກຳໄຕກົດໝາຍ ມີຄວາມເລິກເຊິ່ງ, ສອດຄ່ອງກັບສະພາບຕົວຈິງຫຼາຍຂຶ້ນ, ເຊິ່ງກອງປະຊຸມຄັ້ງນີ້ຈະໄດ້ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງ, ມີຄວາມຖືກຕ້ອງສອດຄ່ອງກັບລັດຖະທຳມະນູນກົດໝາຍ, ໄດ້ເປັນນິຕິກຳສຳຄັນ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານການຕິດຕາມກວດກາຂອງສະພາປະຊາຊົນແຂວງ, ໄດ້ສ້າງສະຕິເຄົາລົບກົດໝາຍໃຫ້ແກ່ອົງການລັດຂັ້ນທ້ອງຖິ່ນ ມີຄວາມເຂັ້ມງວດ, ການຄຸ້ມຄອງບໍລິຫານລັດມີຄວາມໂປ່ງໃສໜັກແໜ້ນ ແລະ ມີປະສິດທິຜົນ, ເຊິ່ງເປັນການປະກອບສ່ວນເຮັດໃຫ້ແຂວງຫຼວງນ້ຳທາສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ, ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນພາຍໃນແຂວງ ໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ນອກນີ້, ຜູ້ແທນກອງປະຊຸມຍັງຈະໄດ້ຮັບຟັງການປະກອບຄຳເຫັນຂອງອົງການແນວລາວສ້າງຊາດແຂວງ ຕໍ່ການເຄື່ອນໄຫວວຽກງານ 5 ປີຜ່ານມາຂອງສະພາປະຊາຊົນແຂວງ, ຮັບຟັງການປະກອບຄຳເຫັນຂອງຄະນະປະຈຳສະພາປະຊາຊົນແຂວງ ຕໍ່ບົດລາຍງານຂອງອົງການປົກຄອງແຂວງ, ວຽກງານອົງການໄອຍະການປະຊາຊົນແຂວງ, ສານປະຊາຊົນແຂວງ ແລະ ວຽກງານຂອງອົງການກວດສອບກວດກາ ແລະ ການປະກອບຄຳເຫັນຜູ້ແທນກອງປະຊຸມ, ການຊີ້ແຈງຂອງອົງການປົກຄອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງຕໍ່ຄຳຊັກຖາມຂອງສະມາຊິກສະພາປະຊາຊົນແຂວງ. ພິເສດກອງປະຊຸມໃນຄັ້ງນີ້ຈະໄດ້ຈັດພິທີມອບຮັບຫຼຽນກາລະນຶກ 50 ປີຂອງສະພາແຫ່ງຊາດ ໃຫ້ການນຳຂອງແຂວງ, ອະດີດສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 3 ແລະ ອະດີດສະມາຊິກສະພາປະຊາຊົນແຂວງຕື່ມອີກ, ເຊິ່ງກອງປະຊຸມຍັງຈະໄດ້ດຳເນີນໄປເປັນເວລາ 3 ວັນຈຶ່ງອັດລົງ. ມາຕໍ່ທີ່ທ່ານເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວເນາະ ພ້ອມດ້ວຍຄະນະໄດ້ລົງຢ້ຽມຢາມ ແລະ ເຮັດວຽກຢູ່ແຂວງຜົ້ງສາລີ. ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ພ້ອມຄະນະ ໄດ້ເຂົ້າພົບປະກັບສະຫາຍ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຜົ້ງສາລີ ພ້ອມຄະນະ. ໃນການພົບປະສອງຝ່າຍຄັ້ງນີ້, ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ໄດ້ຕີລາຄາສູງຕໍ່ການຮ່ວມມືລະຫວ່າງເອກອັກຄະລັດຖະທູດຫວຽດນາມປະຈຳລາວ ແລະ ບັນດາແຂວງພາກເໜືອຫວຽດນາມກັບແຂວງຜົ້ງສາລີ. ຈາກນັ້ນ, ສະຫາຍ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ລາຍງານກ່ຽວກັບການຮ່ວມມືນຳກັນ ເປັນຕົ້ນແມ່ນ ການປະສານສົມທົບຢ່າງກົມກຽວກັບສະຖານກົງສຸນໃຫຍ່ຫວຽດນາມປະຈຳພາກເໜືອລາວ ທີ່ຫຼວງພະບາງເປັນປົກກະຕິ. ໃນການເຄື່ອນໄຫວຈັດຕັ້ງຜັນຂະຫຍາຍແນວທາງການຕ່າງປະເທດຂອງພັກອັນລວມ ແລະ ອັນສະເພາະ, ເພີ່ມພູນຄູນສ້າງສາຍພົວພັນເພື່ອນມິດຍຸດທະສາດ ຕາມເນື້ອໃນຈິດໃຈຂອງບົດບັນທຶກຄວາມເຂົ້າໃຈສອງຝ່າຍ ແລະ ຫຼາຍຝ່າຍກັບບັນດາແຂວງຂອງ ສສ ຫວຽດນາມ ສາມາດຮ່ວມມືດ້ານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດຶງດູດເອົາການຊ່ວຍເຫຼືອລ້າ, ການເຊື່ອມໂຍງດ້ານການຄ້າ, ການລົງທຶນ, ການທ່ອງທ່ຽວ, ສຶກສາ, ສາທາລະນະສຸກ, ການສ້າງຂີດຄວາມສາມາດ ແລະ ການພັດທະນາຊັບພະຍາກອນມະນຸດ, ຊ່ວຍເຫຼືອດ້ານເຕັກນິກ, ບົດຮຽນປະສົບການຕ່າງໆ ເປັນຈຳນວນໜຶ່ງ. ໂອກາດນີ້ ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ພ້ອມຄະນະ ຍັງໄດ້ໄປຢ້ຽມຢາມໂຄງການກໍ່ສ້າງໂຮງຮຽນທະຫານທ້ອງຖິ່ນແຂວງຜົ້ງສາລີ ທີ່ທາງ ສສ ຫວຽດນາມໃຫ້ການຊ່ວຍເຫຼືອ, ຢ້ຽມຊົມໂຮງຮຽນເທດສະບານໃໝ່ຂອງແຂວງ ເຊິ່ງເປັນໂຮງຮຽນທີ່ໄດ້ຮັບການຊ່ວຍເຫຼືອໃນການກໍ່ສ້າງຈາກ ສສ ຫວຽດນາມ. ໂອກາດນີ້ທາງແຂວງຜົ້ງສາລີຍັງໄດ້ຈັດພິທີບາສີໃຫ້ແກ່ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ ພ້ອມຄະນະຕື່ມອີກ. ຍັງຢູ່ທີ່ແຂວງຜົ້ງສາລີ, ຫ້ອງການຍຸຕິທຳເມືອງຂວາ ແຂວງຜົ້ງສາລີ ປະກາດຮັບຮອງຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍ, ໃນນັ້ນມີສອງບ້ານຄື ບ້ານນ້ຳບອນເໜືອ ແລະ ບ້ານຕາງກະ. ໃນພິທີໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານການກໍ່ສ້າງຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍ. ໃນໄລຍະຜ່ານມາ, ອົງການປົກຄອງບ້ານໄດ້ນຳເອົາແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດລົງເຜີຍແຜ່ເຊື່ອມຊຶມໃຫ້ສະມາຊິກພັກ, ບັນດາອົງການຈັດຕັ້ງຂອງບ້ານ ແລະ ພໍ່ແມ່ປະຊາຊົນຢ່າງທົ່ວເຖິງ. ໃນໄລຍະທີ່ຜ່ານມາ, ອົງການຈັດຕັ້ງບ້ານ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າພາຍໃນບ້ານ ມີສະຕິຕື່ນຕົວສູງ, ເປັນເຈົ້າການໃນການເຂົ້າຮ່ວມຮັບຟັງເຊື່ອມຊຶມ, ສຶກສາອົບຮົມ ແລະ ຮຽນຮູ້ກ່ຽວກັບລະບຽບກົດໝາຍຕາມປຶ້ມຄູ່ມືທີ່ກະຊວງຍຸຕິທຳວາງອອກໃນແຕ່ລະໄລຍະ, ປະຕິບັດສິດ ແລະ ພັນທະຂອງພົນລະເມືອງຢ່າງຖືກຕ້ອງ, ເຂົ້າຮຽນກົດໝາຍຊັ້ນຕົ້ນ ແລະ ຝຶກອົບຮົມກົດໝາຍ 45 ວັນ, ເປັນເຈົ້າການແກ້ໄຂຂໍ້ຂັດແຍ່ງທີ່ເກີດຂຶ້ນຢ່າງປະນິປະນອມ ດ້ວຍສັນຕິວິທີ. ຄະນະໄກ່ເກ່ຍຂໍ້ຂັດແຍ່ງພາຍໃນບ້ານຮຽນຮູ້ເຂົ້າຮ່ວມຝຶກອົບຮົມ, ບຳລຸງພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງຕັ້ງໜ້າ. ບ້ານນ້ຳບອນເໜືອ, ບ້ານຕາງກະ ທັງສອງບ້ານລວມມີ 60 ຄົວເຮືອນ, ມີ 65 ຄອບຄົວ, ມີພົນລະເມືອງທັງໝົດ 347 ຄົນ, ຍິງ 176 ຄົນ. ຜ່ານການປະເມີນບ້ານນ້ຳບອນເໜືອມີທັງໝົດ 33 ຄອບຄົວ, ປະເມີນໄດ້ຕາມມາດຖານ ແລະ ເງື່ອນໄຂ 30 ຄອບຄົວ. ໄດ້ມີການປະກາດແຕ່ງຕັ້ງພະນັກງານອົງການໄອຍະການປະຊາຊົນເຂດ 1 ປະຈຳເມືອງໜອງບົກ ແຂວງຄຳມ່ວນ. ໃນພິທີແມ່ນໄດ້ຮັບຟັງການຜ່ານຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນເຂດ 1 ປະຈຳເມືອງໜອງບົກ, ໂດຍເຫັນດີຍົກຍ້າຍທ່ານ ຍົມມາ ວົງບັນດິດ ຫົວໜ້າຂະແໜງຕິດຕາມກວດກາຄະດີອາຍາ ແລະ ຄະດີເດັກ ໄປຢູ່ອົງການໄອຍະການປະຊາຊົນເຂດ 1 ແຂວງຄຳມ່ວນ ແລະ ເຫັນດີແຕ່ງຕັ້ງທ່ານ ຍົມມາ ວົງບັນດິດ ເປັນຮອງຫົວໜ້າອົງການໄອຍະການປະຊາຊົນເຂດ 1 ປະຈຳເມືອງໜອງບົກ ແຂວງຄຳມ່ວນ. ແຕ່ງຕັ້ງທ່ານ ແກ້ວດວງຕາ ວິໄລພອນ ເປັນຫົວໜ້າຫ້ອງການອົງການໄອຍະການປະຊາຊົນເຂດ 1 ປະຈຳເມືອງໜອງບົກ. ເຫັນດີແຕ່ງຕັ້ງທ່ານ ຄຳພອນ ພອນສະຫວັດ ພະນັກງານວິຊາການປະຈຳເມືອງໜອງບົກ ເປັນຮອງຫົວໜ້າຫ້ອງການອົງການໄອຍະການປະຊາຊົນເຂດ 1 ປະຈຳເມືອງໜອງບົກ, ເຫັນດີແຕ່ງຕັ້ງທ່ານ ກາຍະສິນ ຈຳປາທອງ ເປັນຮອງຫົວໜ້າໜ່ວຍງານວິຊາການອົງການໄອຍະການປະຊາຊົນເຂດ 1 ປະຈຳເມືອງໜອງບົກ, ເຫັນດີຍົກຍ້າຍທ່ານນາງ ຈິດຕາ ເດນຸພາບ ພະນັກງານວິຊາການຂະແໜງຕິດຕາມກວດກາຄະດີອາຍາ ແລະ ຄະດີເດັກ ອົງການໄອຍະການປະຊາຊົນແຂວງຄຳມ່ວນ ເປັນພະນັກງານວິຊາການອົງການໄອຍະການປະຊາຊົນເຂດ 1 ປະຈຳເມືອງໜອງບົກ. ໃຫ້ກຽດມອບຂໍ້ຕົກລົງໂດຍທ່ານ ບຸນມາ ດວງມາລາລິນ ຄະນະບໍລິຫານງານພັກ, ຮັກສາການຫົວໜ້າກົມຈັດຕັ້ງອົງການໄອຍະການປະຊາຊົນສູງສຸດ. ໂອກາດເຂົ້າຮ່ວມໃນພິທີຄັ້ງນີ້, ທ່ານ ບຸນມາ ດວງມາລາລິນ ຮັກສາການຫົວໜ້າກົມຈັດຕັ້ງອົງການໄອຍະການປະຊາຊົນສູງສຸດ ຍັງໄດ້ນຳເອົາຄອມພິວເຕີ, ປຣິນເຕີ ຈຳນວນໜຶ່ງຊຸດ ມອບໃຫ້ແກ່ອົງການໄອຍະການປະຊາຊົນເຂດ 1 ປະຈຳເມືອງໜອງບົກ ແຂວງຄຳມ່ວນ ເພື່ອນຳໃຊ້ເຂົ້າໃນວຽກງານໃຫ້ເກີດຜົນປະໂຫຍດສູງສຸດ. ຈາກນັ້ນ, ບັນດາທ່ານທີ່ເຂົ້າຮ່ວມ ຍັງໄດ້ພ້ອມກັນຮ່ວມພິທີເປີດປ້າຍຫ້ອງການອົງການໄອຍະການປະຊາຊົນເຂດ 1 ປະຈຳເມືອງໜອງບົກ ແຂວງຄຳມ່ວນ ຢ່າງເປັນທາງການ. ໄດ້ມີກອງປະຊຸມກວດກາປະເມີນຜົນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນຂອງໜ່ວຍພັກຮາກຖານກອງປະຕິບັດຄຳຕັດສິນຂອງສານປະຈຳແຂວງຈຳປາສັກ. ໃນກອງປະຊຸມໄດ້ຮັບຟັງການລາຍງານການກະກຽມຈັດຕັ້ງການປະເມີນຂອງສະຫາຍເລຂາໜ່ວຍພັກ, ຮັບຟັງການຜ່ານບົດລາຍງານຂອງສາມອົງການຈັດຕັ້ງມະຫາຊົນ, ຮັບຟັງການຜ່ານບົດສະຫຼຸບ ແລະ ທິດທາງແຜນການ ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ. ໃນນັ້ນ, ສະຫາຍຍັງໄດ້ຍົກໃຫ້ເຫັນຈຸດດີ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ໃນການເຄື່ອນໄຫວນຳພາຊີ້ນຳໃນໄລຍະ 1 ປີຜ່ານມາຕໍ່ກອງປະຊຸມ. ຈາກນັ້ນກໍໄດ້ຮັບຟັງ ແລະ ບັນທຶກເອົາຄຳເຫັນຂອງຄະນະກຳມະການຜູ້ແທນກອງປະຊຸມ ໃນການປັບປຸງດ້ານເອກະສານທີ່ລາຍງານຕໍ່ກອງປະຊຸມຄືນໃໝ່ ເພື່ອເຮັດໃຫ້ມີຄວາມຮັດກຸມ, ຖືກຕ້ອງ, ເປັນເອກະພາບ. ຜ່ານການປະເມີນຜົນໜ່ວຍພັກ ແລະ ບັນດາໜ່ວຍໃນອົງການຈັດຕັ້ງມະຫາຊົນຂອງກອງປະຕິບັດຄຳຕັດສິນຂອງສານ ແມ່ນຖືກຈັດຢູ່ໃນປະເພດດັ່ງນີ້: ໜ່ວຍພັກຈັດຢູ່ໃນປະເພດແຂງ, ໜ່ວຍກຳມະບານຈັດຢູ່ໃນກຳມະບານຫ້າເປັນເຈົ້າ, ໜ່ວຍຊາວໜຸ່ມຈັດຢູ່ໃນປະເພດຊາວໜຸ່ມສີ່ບຸກ ແລະ ໜ່ວຍສະຫະພັນແມ່ຍິງສາມດີ. ກອງປະຊຸມກວດກາປະເມີນຜົນກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນຄັ້ງນີ້ ໄດ້ຮັບຟັງການໂອ້ລົມຊີ້ທິດເຍືອງທາງຂອງຄະນະປະທານ. ໃນນັ້ນ, ສະຫາຍໄດ້ລົງເລິກກ່ຽວກັບວຽກງານການນຳພາຮອບດ້ານຂອງຄະນະໜ່ວຍພັກ ເພື່ອຮັບປະກັນການຈັດຕັ້ງປະຕິບັດນຳພາວຽກງານໃຫ້ມີຜົນສຳເລັດສູງ. ພ້ອມນີ້, ສະຫາຍກໍຍັງໄດ້ເນັ້ນໃຫ້ຄະນະໜ່ວຍໄດ້ເອົາໃຈໃສ່ຮີບຮ້ອນຂະຈອນປັບປຸງດ້ານເນື້ອໃນເອກະສານ ໃຫ້ເປັນໄປຕາມຮູບແບບ, ແບບແຜນ ແລະ ກຳນົດເວລາທີ່ກຳມະການກຳນົດໃຫ້ ເພື່ອຮຽນສະເໜີຕໍ່ຂັ້ນເທິງໄດ້ພິຈາລະນາໃຫ້ໄດ້ເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນປີ 2025 ຕາມຄວາມເໝາະສົມ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ໂຄສົກທັງສອງພ້ອມດ້ວຍທີມຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.